ເຈົ້າກໍຂາຍຂອງເຈົ້າ ໄດ້ 15 ໄຮ່ກໍໄດ້. 15 ໄຮ່ ເຈົ້າຂາຍໄດ້ເທົ່າໃດຕອນ? ໄດ້ 80,000 ໜຶ່ງ. ເສຍດາຍເນາະ. ຫຼາຍເຕີບໄດ້ປະເທດ. ໝ່ອງໃດລຸງນ້ອຍ? ແຈທາງເຂົ້າທາງນີ້. ໃກ້ວັດບໍ່? ບໍ່ ຍັບມາທາງວັດອີກ. ພິນໃຕ້ຫຼືພິນເໜືອ? ພິນເໜືອນີ້ເດ້ ນີ້ເນາະ ຈະໄປແລ້ວກໍ ອັນນີ້ທາງເຂົ້າພິນເໜືອເນາະ ໃກ້ຊິໂນນີ້ ແຈພວກນີ້ນາຂ້ອຍ. ມີສີ່ລັອກ ອັນນີ້ທາງໄປປາກເຊນີ້. ໜຶ່ງ ສອງ ສາມເດີ ໜຶ່ງ ສອງ ສາມ ສີ່ ຫ້າ ນັ້ນມີຫ້າລັອກເດ້. ນາຈະໄປ 4 ເຮັກຕາໄດ໋. ອັນນີ້ວັດ ອັນນີ້ ເປທາງແລ້ວບໍ່ດິນເຈົ້າ? ຕຸ້ຍ ນ້ອງເຈົ້າຕຸ້ຍ ຕຸ້ຍ ບໍ່? ເບິ່ງຫວານ ເຈົ້າລະຖືພາໄປຈ້ະ? ບໍ່ ໜ້າຕາຕຸ້ຍ ຕຸ້ຍກວ່າເກົ່າ ບໍ່ໄດ້ຖືພາ. ກິນກະລະເປົາຫຼາຍບໍ່? ກິນຜັກກິນຫຍ້າເຂົາ ກິນຫຍ້າ ກິນຫຍ້າ ກິນເຂົ້າສອງເທື່ອມື້ໜຶ່ງເຂົາ. ສອງເທື່ອ ລົດຫຸ່ນບໍ່? ບໍ່ເຄີຍແນວນັ້ນ. ບໍ່ ເຂົາເຮັດວຽກກ່ອນ ສ່ວນຫຼາຍຈັ່ງກິນອັນນັ້ນ. ໄປຕະຫຼາດຕະລີນະ ຊັ້ນໄປຊື້ຊີ້ນຊື້ໄຂ່ມາໄວ້ ບໍ່ຮູ້ນຳເຂົາ. ດີແລ້ວ ຈັ່ງບໍ່ເປືອງ ສອງຄາບ. 8-9 ໂມງ 10 ໂມງຈະໄດ້ກິນເຂົ້າກາງຄືນ. ຕຽມຫັ້ນຕຽມນີ້ແຫຼະເນາະ. ລ້າງຖ້ວຍລ້າງບ່ວງໄວ້ ບ່ອນຊິໂຕະຊິຕັ່ງ ບ່ອນເຮັດກະລະເປົາຫັ້ນເດ້. ລ້າງຈັກລ້າງຈິກພຸ້ນແຫຼະ ຫຼາຍ ກົດຊີ້ນມັນຈັ່ງຫັ້ນເນາະ. ບໍ່ຢູ່ລູກ. ເຂົາກໍຫາບໍ່ໄດ້ຢູ່ເດ້. ບໍ່ຫາກໍບໍ່ໄດ້. ແມ່ນ ຢູ່ຊື່ບໍ່ເປັນແລ້ວ. ຄັນເຮົາບໍ່ຫາມັນບໍ່ໄດ້ ເຮົາຕ້ອງດີ້ນລົນ ຄືແບບນີ້ແຫຼະນີ້. ກໍຢູ່ລ້າງຖ້ວຍ. ເນາະ ໃຄຢູ່ດອກ ເຂົາມີວຽກມີງານປະຈຳຂອງເຂົາເດ້. ຂ້ອຍໄປຢູ່ນຳເຂົາເທື່ອໜຶ່ງ ຊ່ອຍລູກ. ບໍ່ຊ່ອຍກໍຢ່າ ມີແຕ່ລູກສອງຊາມ ບໍ່ຖ້ວຍບ່ວງ ແປ້ງນ້ຳມັນ ແປ້ງ ຖ້ວຍນ້ຳມັນ ຖ້ວຍຫຍັງ ໂອ້ ສາລະພັດນະ. ໃສ່ຜັກບົ້ງ ໂອ້ ຫອມ ໃສ່ນັ້ນນີ້ ມັນກໍເປື້ອນເນາະ. ລົດລາວມີຈັກຄັນ ລົດອັນລູກສາວເຈົ້າ? ສາມ ສາມ ສາເລັ້ງຄັນໜຶ່ງ ສາເລັ້ງ ສາກະລະເປົາມັນເປັນຕູ້ ແກ້ວ. ຄືບໍ່ຂໍຈັກຄັນແດ່ມາ ຢືມຈັກຄັນມາໃຊ້? ໂອ້ຍ ເຂົາວ່າໄປຕະຫຼາດຕະລີເນາະ. ອ້າວ ສາມຄັນກະລົດໄຖເບິດບໍ່? ໄຖແລ້ວແບບຂອງເຈົ້າຊື້ແຕ່ ເພິ່ນເອົາໄປບິດ. ເຈົ້າກໍເອົາຄັນໜຶ່ງມາໄວ້ໄປວຽກໄປງານຊີ້ແລ້ວສະບາຍ. ສາມບໍ່ ຫຼື ສາມຄົນຊິຂີ່ຫຼາຍແທ້ ຄົນສອງຄົນເນາະ. ເອົ້າ ປ່ຽນ ຕົວໜຶ່ງກໍຂີ່ໄປທາງນັ້ນຕົວນີ້ ໜຶ່ງຂາຍກະລະເປົາຕິ ຕົວໜຶ່ງຂາຍກະລະເປົາ ໄປຕະຫຼາດກໍປ່ຽນແລ້ວ ຕົວນັ້ນໃສ່ບໍ່ໄດ້. ໂດຍ ພໍເບງມາທາງນີ້ດອກເນາະ ໄວ້ຍາມເຈັບຍາມເປັນແລ້ວໄວ້ ນັ້ນມັນຈັ່ງທັນເພາະ ສອງນຳເງິນສາມ ສາມ ສອງຄັນເນາະ ສາເລັ້ງຄັນໜຶ່ງ ແບບເຈົ້າ ເປັນຮອນດ້າເບິດເລີຍຕິ. ສະແດງວ່າລາວກໍມີເນາະ ລູກເຈົ້າເນາະ ເຂົາຫາເອງເຂົາ. ເພິ່ນຢູ່ເຮືອນເພິ່ນເອງບໍ່ດຽວນີ້? ຢູ່ນຳປູ່ນຳຍ່າ ປູ່ຍ່າ. ຍັງບໍ່ແລ້ວ ຍັງຫາເງິນເຮັດເຮືອນ ເສົາມັນຊິຕັ້ງແລ້ວ. ຈັກຕົ້ນເສົາ? 15 ຕົ້ນ. ມາສັ່ງກັນກັບເຈົ້າເລີຍ ເປັນເວລາ ຊົງນີ້ບໍ່? ບໍ່ ເຂົາເຮັດເອງ ເຂົາບໍ່ເຄີຍເຮັດ. ມີແຕ່ເຂົາວ່າຕັ້ງແລ້ວ ແຕ່ຍັງບໍ່ເຫັນນີ້ ນີ້ເຂົາເວົ້າ ມາພຸ້ນແຫຼະ. ໃຫ້ເຂົາຖ່າຍມາເບິ່ງ ເຮືອນຂ້ອຍກັບເຮືອນເຈົ້າໃຜງາມວ່າຊີ້ດອກ ສູ້ຂອງລຸງນ້ອຍບໍ່ໄດ້ດອກເນາະ. ເພິ່ນຖາມວ່າ ບໍ່ ເຮືອນເຮົາກັບເຮືອນລູກສາວເຈົ້ານັ້ນ ເຮືອນໃຜຊິງາມກວ່າກັນນະ. ເຂົາກໍມີແຕ່ຊື່ຢູ່ບ້ານນອນເລົ່າຢູ່ວຽງ. ຄືຊິບໍ່ມາແຫຼະບັດນີ້ເນາະ ຢູ່ພຸ້ນແຫຼະເນາະ ລູກສາວນີ້ເນາະ. ເຂົາຫາເງິນຫາຫຍັງຢູ່ພຸ້ນ ມັນເຂົ້າມາພີ້ ຄົນຫຼາຍຢູ່ວຽງນັ້ນ. ເມືອງນອກເມືອງນາກໍຊື້ຊ່ອຍກະລະເປົາກໍຈີນ ໄທ ຝຣັ່ງກໍກິນ. ຢູ່ວຽງຈີນຫຼາຍເດ້ວຽງ. ໂອ້ຍ ເຂົາຊື້ດີ ບໍ່ໄດ້ເອົາມືຈັບຄືເຮົາໄດ້ ຄີບເອົາໄດ້ ຊັບແບນຈາກ ຈົກເອົາ ເຂົາຍົກສອງກ້ອນສາມກ້ອນ ຄີບແລ້ວກໍໃສ່ອັນນັ້ນໃຫ້ເຂົາ. ເງິນໃຫ້ເພິ່ນ ບໍ່ໄດ້ເອົາມືຈັບ ຄີບອັນນັ້ນ ມີເຫຼັກຄີບເດ້. ບໍ່ໄດ້ເອົາມືຈັບຄືເຮົາເດ້. ບໍ່ແມ່ນບໍ່ຈັບກັບມາໃສ່ຖົງ ບໍ່ແມ່ນຕິ? ບໍ່ ຄີບເອົາ. ຈັ່ງ ຢ່າງຂີ້ດຽດ. ໃສ່ຖົງຢາງ. ແລ້ວກໍມີເຈ້ຍຮອງຖົງຢາງກໍ. ປາໝູນີ້ເຄີຍເຮັດບໍ່? ເຄີຍເຮັດບໍ່ຈັ່ງກະລະເປົາ? ບໍ່ເຄີຍ. ໂດຍ ຫອມ ກິນສະອາດແຊບ. ຂາຍນັ້ນແຫຼະແຕ່ລະມື້ກໍເນາະ. ສອງຜົວເມຍເຂົາເລີຍປັ້ນ. ປັ້ນແດ່ ຕາກແດ່ 100 ກ້ອນ 200 ກ້ອນກໍແລ້ວ ເຂົາໄວເລີຍເຂົາເຮັດ. ເວລາມັນສຸກແລ້ວແຕກຄືດອກບົວນີ້. ມັນແບບມັນບີຕິ. ມັນເປັນຄືດອກບົວນີ້ເດ້. ງາມເດ້. ເຈົ້າຄືບໍ່ເຮັດຊະນ້ອຍ? ມັນເສຍຫຼາຍຢ່າງ ແປະມັນແພງ. ແຕ່ວ່າເຈົ້າໄດ້ຂາຍຢູ່ຈັກເຮັດຢູ່ບ້ານໂພນຊິມນີ້? ມັນເປັນບໍ່ເປັນ ເອົ້າ ເຮັດລູກ ເຈົ້າກໍຖາມແລ້ວສູດນຳລູກສາວເຈົ້າ ເຂົາຊິບໍ່ໃຫ້ບໍ່ສູດ? ເຂົາຂີດ ເຂົາແຕກ ເຂົາແທກ ແຕກ ຊິງແນ່ເນາະ. ອ້າວ ຊິງເຮົາກໍກະເອົາ ສ່ຳ ສົມມຸດວ່າສ່ຳປະມືນີ້ ເຮົາກໍເດັດໃຫ້ມັນສ່ຳກັນ. ປັດໆ ແລ້ວກໍຖິ້ມໄວ້ນີ້ ພໍດີເກັບອອກ ເກັບເອົາເອງນະ. ເຮົາເຄີຍເຫັນເຂົາເຮັດຢູ່ວຽງ ຕອນນັ້ນເຮົາໄປເຮັດງານນັ້ນ ຕັດໆ ແລ້ວກະຕິດຊິງ ແມ່ນເປັນທ່ອນແມ່ນບໍ່? ແລ້ວກະມາຕັດໆ ແລ້ວມັນກະມາເອົາເປັນໄມ້ໆ ຄືສາກ ເຮົາມາລໍໆ ຊີ້ແມ່ນບໍ່? ໃຫ້ມັນແບນນະ ແລ້ວກະເອົາໃສ່ໃນຫັ້ນ ແລ້ວກະພັບໆໆ ບາດນີ້ ໄວ້ແລ້ວກະປະ ປະ ເຮົາວ່າເຈົ້າເຮັດໄດ້ອັນນີ້ນະ ເຊື່ອແນ່ນອນ. ມັນຍັງບໍ່ງາມຢູ່. ໂອ້ຍ ບໍ່ງາມ ເຊື່ອຊິບໍ່ງາມ ເຮັດເປັນຢູ່ ເຈົ້າກະເວລາເຮັດຢູ່. ເຈົ້າກໍຖາມສູດເຈົ້າ ສູດໃສ່ຫຍັງແດ່ ມີຫຍັງແດ່ນັ້ນ ຈັກບ່ວງຈັກຫຍັງກໍຖາມເລີຍ. ການກໍໃສ່ກໍມີສູດ ມີບ່ວງ ພອງຂອງແດ່ໄດ໋. ບໍ່ວ່າຕິ ເພິ່ນກໍຊິຂີ້ຖີ່ຮອດສູດນັ້ນພໍ່ຕົວເອງ. ບໍ່ ລູກກໍເຮັດໄດ້ບໍ່ແບບນີ້? ໄວເດ້ ກິນຢູ່ ເຂົາກໍບໍ່ ເຂົາກໍບໍ່. ເຈົ້າກໍຊື້ແປ້ງມາກໍເຮັດມື້ລະໜ້ອຍ ມື້ລະ 10 20 ກ້ອນກໍເອົາເລີຍ ຂາຍກ້ອນລະ 10 ພັນແພງເລີຍ. ກ້ອນລະ 10. ຕະກີ້ລ້ຽງນົກກະທາ ເຂົາລ້ຽງແບ້ແດ່ ໄກ່ແດ່ ຢ່າແລ້ວ ວຽກຫຼາຍແນວ ໄກ່ກໍຍັງພໍໄດ້ໃຊ້ຫັ້ນແຫຼະ. ທີ່ເຂົາສັ່ງຄົວໄກ່ແດ່ ຄົວໄກ່ຫັ້ນໂຕໜຶ່ງ 10 ພັນ ໄກ່ເຂົາເອງຫັ້ນແຫຼະ. ເຂົາຢ່າແລ້ວ ເມື່ອຍເຮັດ. ບັດນີ້ເອົາອາຊີບດຽວບັດນີ້ຕິ. ເອົາແຕ່ອັນນີ້. ອີງຕາມເຂົາສັ່ງ ສັ່ງກໍເຮັດໃຫ້. ໂດຍ ເຈົ້າເຮັດລົດແປ້ງອັນຊາລາເປົາໄດ້ຂາຍແນ່ນອນ ຂາຍບ້ານໂພນຊິມນີ້ ຕະຫຼາດນີ້ເນາະ. ໂອ້ຍ ໄທບ້ານອັນນັ້ນມາຂາຍ ບ້ານໄປຊັ້ນ ມາຂາຍບ່ອນອ່າງນ້ຳປະປາ. ມີຜູ້ຊື້ຊ່ອຍລາວຈັກກ້ອນ ແຕ່ເຕີມຂ້ອຍໄດ້ຊື້ຊ່ອຍ. ບໍ່? 15. ກ້ອນໜຶ່ງນະ. ແມ່ນ ເປັນ ມັນເປັນແພັກ. ຊາລາເປົານະບໍ່? ແມ່ນ. ຊາລາເປົານັ້ນມັນບໍ່ແຊບ ມັນແຂງຫັ້ນນະ. ເຂົາເຮັດເປັນແພັກນະບໍ່? ກ້ອນໜຶ່ງ ຖືກ້ອນ 5 ພັນ. ມັນເຢັນເລີຍ ເຈົ້າກໍຂາຍແບບມັນຮ້ອນໆ ນີ້ເນາະ ເຮົາໜຶ້ງອັນນັ້ນແລ້ວກໍໄປຂາຍ. ບໍ່ ອັນນີ້ບໍ່ໄດ້ໃສ່ອັນນັ້ນ. ໃສ່ແຕ່ເຈ້ຍຮອງຕິ. ເຈ້ຍກະດາດນັ້ນເດ້. ໂຟມເທົ່າໃດນະ ເບິ່ງ ມາຊີມເບິ່ງ ກໍແຊບຢູ່ ກ້ອນນ້ອຍໆ ໄດ໋. ສ່ຳໄຂ່ໄກ່. ເຮັດຂາຍໂລດ ເຊື່ອນີ້ ເຈົ້າຂາຍໄດ້ດອກ ເຈົ້າເວົ້າເປັນ. ບໍ່ໄດ້ດອກ. ບໍ່ໄດ້ດອກ. ຈະຂາຍ ຈະຂາຍ. ເອົ້າ ໃຊ່ວ່າຊິເອົາເງິນໃຫ້ ໄປຂາຍຍັງບໍ່ໄດ້ໄດ້ບໍ່? ຍັງເວົ້າຢູ່ຊື່. ຕົວະຊື່ບໍ່? ເວົ້າຊື່ໆ. ໂກຫົກເນາະ ນັ້ນກະເນາະ. ນຳຮອດເຮືອນເນາະ ເປັນຈັ່ງໃດ ໃຊ່ວ່າຊິເອົາເຮັດ. ຈັກນຳເພິ່ນ. ເຈົ້າຄືບໍ່ໄປຂາຍເອງບໍ່? ພຸ້ນແຫຼະ ເພິ່ນວ່າລູກສາວເພິ່ນມາ ເພິ່ນຈະໄປຂາຍຕະຫຼາດໃຫຍ່. ຕະຫຼາດພຸ້ນ ສາມັກຄີໄຊພຸ້ນ. ໄປໄກແທ້. ໂຍມ ມັນສາຂາໃຫຍ່ ເຂົາຊື້ດີ ມັນມີອັນຂາຍໝົດຄູ່ມື້ຢູ່. ເຈົ້ານັ້ນ ເຮົາຊິເວົ້າເດີ ຕົວຈິງຂາຍນີ້ ແມ່ກຸກກີ້ລາວຂາຍນີ້ ລາວເຮັດມັດ ມັດປະມານສ່ຳແຂນນີ້ ບໍ່ 5 ພັນ. ເພິ່ນເວົ້າສູ່ຟັງແລ້ວ ບໍ່ ສາມມັດ 10. ສາມມັດ 10 ບໍ່? ຖາມເບິ່ງແລ້ວ. ສາມມັດ 10. ມັນກະໄຄກວ່າເຈົ້າຂາຍເປັນກໍນີ້ເດ້ ກໍນີ້ເສຍດາຍນະເຮົາ ແຕ່ເຮົາເຫັນນີ້ເສຍດາຍ ປູກກໍເສຍດາຍ. ລູກເພິ່ນມາ ເພິ່ນຊິໄປຂາຍກັບລູກເພິ່ນ. ເຈົ້າຕັດແລ້ວກໍສອບຄັກໆ ມັດໃຫ້ມັນງາມ. ເອົາໄປຂາຍ ແລ້ວກໍຂາຍບັດນີ້ ຂາຍສົ່ງ. ຂາຍ 10 ພັນ ບໍ່ໄດ້ ບໍ່ໄດ້ຂາຍ. 10 ພັນເຂົາບໍ່ຊື້. ຢູ່ເຊໂນນີ້ບໍ່ໄດ້ເຫຼືອໄດ໋ ຊັ້ນນີ້ຫະ. ເຂົາຊື້ໄປໃສ່ປີ້ງໄກ່ຫະ. ແມ່ນແຫຼະ ມັນຮ້ານອາຫານຫຼາຍ. ເຈົ້າໄປສົ່ງເຊໂນນີ້ກໍໄດ້ ຄັນວ່ານັ້ນ. ບໍ່ ໃນສະຫວັນນີ້ກໍໄດ້. ແຕ່ວ່າອັນນີ້ກໍໄດ້ຄືກັນ ມັນຮ້ານອາຫານຫຼາຍ. ເຊໂນນີ້ມີເທົ່າໃດບໍ່ເຫຼືອ ເອົາເບິດ. ມີຫຍັງ ລົດໃຜ? ບໍ່ແສນບໍ່? ແມ່ນບໍ່? ລົດຮຸນໄດ. ຍັງຫຼາຍບໍ່ນ້ຳກິນນະ? ບໍ່ກິນ ຍັງສີ່ຕຸກ. ສີ່ຕຸກບໍ່? ຊື້ວ່າ ເຂົາມາສົ່ງບໍ່? ຊື້ບໍ່ໄດ້ໝົດຈັ່ງຊື້ ບໍ່ແມ່ນຊື້ແທ້ ຕົວໃດເປົ່າແລ້ວເອົາອອກໄປເລື້ອຍໆ. ເຂົາມາສົ່ງບໍ່? ມາສົ່ງຮອດເຮືອນເລີຍ. ຕຸກນີ້ເພິ່ນປະໃຫ້ເຈົ້າແລ້ວບໍ່? 8,000 ບໍ່ ຂໍນຳເຂົາແລ້ວກໍແຕກກໍໃຊ້ເຂົານະ. ແບບ 200 ແບບເຮົາກິນອັນນີ້ເນາະ. ແມ່ນ. ແລ້ວເຮົາກິນເບິດແລ້ວກະ ໃໝ່ໆ ເຂົາມັນແຕກກໍໜ່ວຍໜຶ່ງ 200 ຕົກໜຶ່ງ 200 ກໍໄດ້ເສຍນະ. ປັດຈຸບັນເຮົາຄັນວ່າຊື້ບັດນີ້ເອົາໄດ້ແຕ່ນ້ຳເດ້. ອັນນີ້ຄືວ່າແຫຼະ ໂຮງງານເພິ່ນມາສົ່ງເນາະ ເພິ່ນກໍເອົາໃຈລູກຄ້າເດ້. ລົດເພິ່ນມາສົ່ງວານນີ້. ບໍ່ສົ່ງບໍ່ທັນ ເພິ່ນກໍເຊັນກໍໄດ້ເພິ່ນ. ມາມື້ໜ້າແລ້ວເກັບເອົາ ລາວວ່ານັ້ນ. ຕຸກ 8,000 ຕິ ສ່ຳກັບບ້ານເຮົາແລ້ວນີ້ກໍ ແປດ ສ່ຳກັນກັບລາຄາບ້ານເຮົາ. ສີ່ຕຸກ ນ້ຳເຮືອນຂ້ອຍມັນບໍ່ໄດ້ຫຼາຍ. ຂໍຕື່ມແລ້ວກໍມັນບໍ່ພໍນີ້ ເຂົາກໍໃຫ້ຮັກສາໄວ້ເດີ ອັນເປັນຕົກ ຂວດນັ້ນຕິ. ແມ່ນ ຕຸກຫັ້ນ ມັນແຕກມັນຫຍັງ. ໂດຍ. ແລະ ສູ້ໄປແຫຼະ ເຮົາກໍໄດ້ຖ່າຍໃຫ້ FC ເພິ່ນເບິ່ງ ພີ່ນ້ອງເອີຍເນາະ. ບາງທີເພິ່ນກໍເວົ້າແນວນັ້ນແນວນີ້ ກະຢ່າເພິ່ນ ເພິ່ນຢາກເວົ້າກໍໄດ້. ບໍ່. ບໍ່ໄດ້ຄຽດບໍ່ໄດ້ຮ້າຍລະວ່າ? ບໍ່ແລ້ວ ຍ່າງໄປກໍຄິດຢູ່ ຄິດຢູ່ແລ້ວ ກໍຊ່ອຍຢູ່ແລ້ວ ແລ້ວກໍຢາກໃຫ້ວິດໃຫ້ວ່າງຢູ່ເດ້ ນົກຢູ່ຫັ້ນແຫຼະ. ຢາກໃຫ້ເພິ່ນຢຸດດ່າຢຸດຫຍັງຕິ? ບໍ່ແລ້ວ ຢາກໃຫ້ວິດເວນວິດກຳຂ້ອຍເອງນີ້ແຫຼະ. ຢ່າເພິ່ນແຫຼະ ຖ້າເພິ່ນບໍ່ເມື່ອຍກໍຢ່າ ເພິ່ນບໍ່ໄດ້ຮ້າຍ. ບໍ່ໄດ້ຄິດຄຽດໃນໃຈບໍ່ວ່າເພິ່ນດ່າ ມື້ນີ້ເພິ່ນດ່າແຫຼະ ເພິ່ນໃຫ້ແລ້ວ ເພິ່ນມີແຕ່ຄິດຜູ້ດຽວ ກູນີ້ຊົ່ວອີ່ຫຼີ ເພິ່ນກໍເວົ້າຢູ່ໜ້ອຍ ຊົ່ວອີ່ຫຼີ ເຈົ້າຊົ່ວຕາຍອີ່ຫຼີເນາະ. ເຂົາເວົ້າເຊີຍຢູ່. ນັ້ນແຫຼະ ເຊີຍນຳໜ້າຍ່າງນະ. ເຂົາວ່າເຊີຍ ບໍ່ໄດ້ໃຫ້ເຂົາ. ເຮົາກໍຍອມຮັບເນາະ ເຮົາຜິດເນາະ. ແມ່ນແລ້ວ ມັນຜິດ. ຈັກເຮັດຈັ່ງໃດ ຂຶ້ນໄປຂຶ້ນມາ ຢ້ານເຈີໂລກແຕກໝົດ ໂອ້ຍ ບໍ່ໄດ້ຢູ່ຊ່ຳໃດເຮືອນນີ້ ໝົດແລ້ວ ເຈົ້າຈະເບິ່ງເດີ. ຄິດຜູ້ດຽວລຸງນ້ອຍໄດ້ ຢ້ານມັນເປັນເຮືອນ ເຫັນບໍ່? ເມືອງໄທກະແຜ່ນດິນຖະຫຼົ່ມ ແລ້ວກະພະມ້າກະຕາຍຫຼາຍ ລຸງນ້ອຍອ່ານ 1600 ຄົນ. ຄົນລາວກໍຕາຍຫຼາຍເດ້ ຄົນລາວອະ. ຢູ່ໄທ ອັນໂຕທີ່ວ່າເຮັດງານກໍ່ສ້າງກໍ່ຫຍັງເດ້. ອໍ ຕາຍຫຼາຍ. ບ້ານໜອງກຸງຈັກບໍ່ລຸງນ້ອຍ? ຮູ້ດອກ. ໜອງກຸງນະເນາະ ນັ້ນກໍຕາຍແລ້ວນະ. ຈັກຄົນ? ຈັກ ບໍ່ຮູ້ ໄດ້ຍິນເຂົາແຈ້ງມາວ່າບ້ານໜອງກຸງນີ້ກໍຕາຍ ເສຍຊີວິດ ຫຼາຍນະ ຄົນລາວ. ຄົນລາວຄົນຫຍັງເຂົາໄປເຮັດງານນະ. ຄືນ້ອຍເບິ່ງຂ່າວປີນັ້ນຢູ່ຫຼັກສິບນະ ເຂົາວ່າໂລກຊິແຕກ ຊິແຕກໜຶ່ງ ດາວອັງຄານ ອັງຄານ ຄັນມັນໃກ້ຮອດນີ້ແຕກນີ້ຕາຍໝົດ. ຈັກປີໃດ ເຂົາຍັງ 10 ລ້ານປີພຸ້ນ ຍັງເຫິງຢູ່ 10 ລ້ານປີ. ໂອ້ຍ ເຮົາເກີດເປັນໄດ້ເທົ່າໃດຊາດ? 10 ລ້ານປີ. ແຕ່ເຮົາຍັງບໍ່ໄດ້ຮອດອັນ 10 ລ້ານປີເນາະ 100 ປີຍັງບໍ່ຮອດຊ້ຳ. ຄັນແຕກກໍເປັນໄພຫວຽດນາມໝົດແລ້ວເນາະ ບໍ່ໄດ້ຍັງແລ້ວຄົນເຮົາ. ໂລກແຕກກໍຮຽບຮ້ອຍ ບໍ່ມີຫຍັງເລີຍ ບໍ່ມີຫຍັງເຫຼືອ. ເຫັນເປັນໜ້າບາດດຽວ. ແມ່ນ. ບໍ່ຮູ້ເດ້ເນາະ. ແມ່ນ. ຈັກຊິເປັນແນວໃດ ໂລກເຮົາມື້ນີ້ເນາະ. ມັນປ່ຽນແປງເລີຍເດ້ ຄືແບບນີ້ໄດ໋ນີ້ ເດືອນ 4 ເດືອນຫຍັງ ແລ້ວກໍຍັງໜາວ ບັດໜາວກໍໜາວ. ມັນບໍ່ຄືເກົ່າ. ແມ່ນເນາະ ໜາວເລີຍ ໜາວ. ໂລກມັນປ່ຽນແປງແຫຼະ ບໍ່ຄືເກົ່າແລ້ວ ນັບມື້ແຮ່ງອັນນັ້ນແຫຼະບັດ. ເປັນແນວໃດ ຄິດຢ້ານຢູ່ບໍ່ ເຫັນອັນເກີດເຫດແບບນັ້ນ? ເບິ່ງນຳເຂົາວ່ານັ້ນ ພະມ້າກະ ໂຮງແຮມກໍຄ່ອຍຖະຫຼົ່ມລົງ ຄົນຕາຍເສຍຫາຍຫຼາຍນະ. ເບິ່ງນຳເຂົາວ່າ ເບິ່ງໜ້ອຍດຽວໜຶ່ງ ພໍດີລູກເພິ່ນຢາກຫຼິ້ນ. ໄດ້ເບິ່ງ. ຮູ້ສຶກຈັ່ງໃດກັບຄົນທີ່ເຂົາເສຍຊີວິດ? ກໍ ຢາກອາໄລອາວອນເພິ່ນບໍ່ ຫຼືວ່າແນວໃດ? ມີແຕ່ອີ່ຕົນຫັ້ນແຫຼະ. ອີ່ຕົນ ແລ້ວກະເສຍໃຈນຳຄອບຄົວເພິ່ນເນາະ. ກໍອີ່ຕົນຄືກັນ ຖືກເພິ່ນຖືກໂຕຄືກັນ ໃຜກະ ແມ່ນ. ບໍ່ແມ່ນວ່າຈະໃຫ້ເປັນເນາະ. ກະເສຍໃຈນຳຄອບຄົວຜູ້ທີ່ສູນເສຍເນາະ. ອີ່ຕົນຈັກແນວໃດແນວໃດເຮົາກໍບໍ່ຮູ້. ແມ່ນ. ບໍ່ຖືກເພິ່ນຖືກໂຕກັນແນວນີ້ແຫຼະ. ໂດຍ ຄັນບ້ານເຮົານີ້ຄືຊິບໍ່ເປັນຫຍັງດອກ ເພາະວ່າຕຶກບໍ່ມີເດ້. ເຮົາຢູ່ກາງແຈ້ງຊີ້ມັນກໍບໍ່ເປັນຫຍັງ. ຢູ່ໄທນັ້ນມັນເມືອງຈະເລີນ ກະຊີ້ແຫຼະ ຕຶກຄັນວ່າຖະຫຼົ່ມລົງເບິດກະ ຄືປະເທດເຮົາ ປະເທດລາວນີ້ ຢູ່ກາງທະເລເດ້ ທາງນີ້ກໍທະເລຫວຽດນາມ ທາງນີ້ກໍທະເລໄທ ທາງນີ້ກໍທະເລຈີນ ເຮົາລະຢູ່ກາງເກາະດອນ. ທະເລບໍ່ ຫຼືນ້ຳຂອງ? ເອົາແຫຼະ ມັນອ້ອມເດ້ ເອົ້າ ເຮົາອ້ອມ ມັນອ້ອມເຮົາ. ທະເລບໍ່ ຫຼືນ້ຳຂອງ? ທະເລແຫຼະ. ທະເລບໍ່? ທະເລຫວຽດນາມ ທະເລຈີນ ທາງນີ້ກໍໄທຫັ້ນເດ້. ຢູ່ກາງເລີຍ. ເພິ່ນເວົ້າແຕ່ກີ້ເນາະ. ສະແດງວ່າເຮົາຢູ່ກາງທະເລ. ເກາະດອນມັນ. ເພິ່ນເວົ້າ ເຮົາຫາກໍຮູ້ເດ້. ຄັນນ້ຳຖ້ວມກໍແລ້ວເນາະ. ໂອ້ ຈັກແລ້ວ. ນ້ຳຖ້ວມບໍ່ຕາຍດອກ ຢູ່ພີ້. ຕາຍຄືກັນ ຈຸບໍ່ເຫັນອັດຕະປື ທີ່ວ່າໝົດສູນຫາຍທັງງົວທັງຄວາຍ ທັງຄົນ. ສູນຫາຍ ເຂົາກໍຢູ່ແບບອັນໃກ້ຫ້ວຍໃກ້ເຊອີ່ຫຼີຫັ້ນນະ. ໂອ້ຍ ເວົ້າລະຕາຍ. ນ້ຳເຂື່ອນມັນຫຼາຍເນາະ. ເຂື່ອນຈີນແຕກໝົດນີ້ ໝົດໂອລະແຖວນີ້. ຊິໂນຈະວັນບໍ່ໄດ້ຍັງໂລດລະ. ອີ່ຫຼີ ສູ້ແທ້ໆ ຖ້າເບິ່ງກວ່າມັນແຕກຕາຍໂລດ. ຊິປົບທາງໃດເນາະ? ຜູ້ໃດຍົນຊິຈັກແລ້ວ ປົບມືຂຶ້ນໂລດເນາະ ເຂົາບໍ່ໄດ້ຍົນແລ້ວ. ເຈົ້າຊິເຮັດແນວໃດ ຄັນແບບວ່າເກີດເຫດຂຶ້ນມາ ສົມມຸດວ່າ ກໍຢູ່ນຳນີ້ລະຈັ່ງ ແບບວ່ານ້ຳໄຫຼຈະອອກໂຊບມາເລີຍນີ້ ແບບວ່າມາກະທັນຫັນ. ເອົາ ມາກະທັນຫັນກໍ ມັນກໍຊຸໄປແລ້ວ ມັນຊິໄປເຮັດແນວໃດ ຊິເຫຍື່ອແຫຼະ ຊິປົບໄປທາງໃດ ເອົ້າ ອັນນັ້ນວ່າແລ່ນຂຶ້ນປາຍໄມ້ປາຍຫຍັງ. ໂອ້ ມັນກໍຊິທັນບໍ່ ກາງຄ່ຳກາງຄືນ ຊຸໄປເລີຍ ແຕ່ເຮົານັ່ງຢູ່ນີ້ກໍຊິທັນບໍ່ ບໍ່ທັນເດ້ ເປັນນ້ຳເປັນໄຟມາໂລດ. ອັນຕະລາຍເນາະ. ໂລກປ່ຽນແປງ ໂລກໝູນພີ່ນ້ອງ ເປືອກໂລກໝູນ. ພາຍຸກໍຂ້ອຍພໍ້ສອງເທື່ອແລ້ວນ້ອຍ ພາຍຸ. ໃຊ່ ຢູ່ບ້ານພີນ ໂຮງຮຽນບ້ານພີນແຫຼະ. ແຕ່ຍັງນ້ອຍພຸ້ນ. ແຕ່ຍັງນ້ອຍ ມາເຫັບຕົກ ບໍ່ຮູ້ຈັກໃຜກໍອອກໄປເກັບ ແຕ່ມັນມາແຈ້ງປ່າງ ບາດດຽວບິດເບິດສັງກະສີຂອງຝຣັ່ງນັ້ນ. ນັອດກໍນັອດຝຣັ່ງ ເຈີດຕົກໄປຕັດກົກໄມ້ກຸດໝົດ. ຍັງຕັດຫຼັງຄານະ? ບໍ່ແຫຼະ ສັງກະສີຝຣັ່ງມັນໜາເດ້ ຂອງ ຄາວຕະກີ້ນະບໍ່? ຝຣັ່ງເດ້ ໂຮງຮຽນອັນຕະກີ້ ກະລຸມ ຫຼັງຄາກະລຸມນະບໍ່? ໜາໆນະບໍ່? ຫຼັງຄາໜາໆໄດ໋ ສັງກະສີໜາໄດ໋ ຂອງຝຣັ່ງ. ໜັກໆນະເນາະ. ໜັກ ຍາວກໍຍາວ ຕັດກົກກຸງກຸດເຄິ່ງ. ອໍ ກະໂດະກະດານກະເຈີດໝົດ ຂ້ອຍປົບເຂົ້າກ້ອງໂຕະ ມັນກໍບໍ່ຢູ່ ປິວໄປໝົດ. ດີໂຕະບໍ່ໜີບຄໍເນາະ. ບໍ່ຕາຍ ບໍ່ໄດ້ຕາຍຈັກຄົນ ບໍ່ໄດ້ເຈັບຈັກຄົນ ມັນບິດໄປໝົດ. ພາຍຸແຮງເດ້. ແມ່ນແລ້ວ ຈັກມັນມາທາງໃດ ມາທາງເໜືອ. ຫຼັງຄາຕະກີ້ມັນບໍ່ໄດ້ມີລອນແຫຼະຫວາ? ໂອ້ ມີນັອດພ້ອມແລ້ວ ນັອດຂອງຝຣັ່ງໄດ້ເຮັດໂຮງຮຽນຕະກີ້. ມັນພີນນະຕິ ຂອງຝຣັ່ງມັນໄດ້ປະເທດເອີຍ. ແລ້ວບັດນີ້ໄດ້ສະ ອັນຝຣັ່ງຈັ່ງ ອັນບໍ່ມີບັດນີ້ ລອງລາວໝູນຫາ. ເພິ່ນກະລາມຶງຂຶ້ນແລ້ວ ເກີດເສິກເລີຍ ແລ້ວກະດິນດອນດອນຫຍ້າກະມອບໃຫ້ໄທ ເຫັນບໍ່ ອີສານນີ້ຕິ ມັນກະເບິ່ງຜົນງານທາງນັ້ນທາງນີ້ຫັ້ນແຫຼະ. ລາມຶງຂຶ້ນແລ້ວຝຣັ່ງກະ ພໍ່ເວົ້າສູ່ຟັງ. ແຕ່ເຈົ້າເກີດບໍ່ທັນຕິ ຍົງອັນນີ້ ເພິ່ນເວົ້າສູ່ຟັງ ບໍ່ເຫັນ ເພິ່ນວ່າຂອງຝຣັ່ງໝົດ ຕຶກໂຮງຮຽນໂຮງໝໍກໍຂອງຝຣັ່ງໝົດ. ບັດນີ້ນະ ມາເປັນຂອງຄົນລາວບັດນີ້ ຂອງຄົນລາວແນະນຳໃຊ້ຫັ້ນແຫຼະ. ເບິ່ງ ຫາກມັນຍັງໝຸ່ນຈັກເພມັນແຫຼະ. ວັດນັ້ນກໍຂອງຝຣັ່ງສ້າງ ເພິ່ນໜີໝົດແຫຼະ. ພໍ່ຂ້ອຍເກີດ 1910 ແຕ່ກໍໄລ່ເບິ່ງກວ່າ ຍີ່ປຸ່ນ ແລະປະເທດພະມ້າ ຍີ່ປຸ່ນ ຝຣັ່ງ ເມກາ ເຫັນໝົດ 1910 ລາວເກີດນະ. ນັ້ນນະ. ໂອ້ ເພິ່ນກໍເບິ່ງແນ່ ສຳມະໂນ ອັນບັດປະຈຳຕົວລາວຕະກີ້ນະ. ຮູບລາວກໍຂາວດຳ ຮູບລາວ ແລ້ວກໍຂອບມັນສີແດງ. ລາວເປັນທະຫານບໍ່ຕະກີ້ນະ? ແມ່ນລາວວ່າ ລາວໄປນຳຝຣັ່ງ ເວົ້າກໍໄດ້. ບັດລາວເສຍກໍຕຳຫຼວດທະຫານເຕັມຢູ່ພີ້ສາຫຼວງ ປ່າ ເພາະວ່າສັກອັນນີ້ ມາໄວ້ອາໄລເພິ່ນກໍປູສາດຢາງ ອັນນີ້ແຫຼະ ອອກໄປທາງນີ້ແຫຼະ. ສາດຢາງປູຄືຫຍ້ານຸ່ມ ທີ່ນັ້ນພົມນະບໍ່? ປູໃຫ້ເພິ່ນຍ່າງ. ທະຫານຕຳຫຼວດເຕັມໜ້າປຶກຢູ່ ເຂົາປູແຕ່ພ້າວນີ້ ຕຳຫຼວດຫຼາຍອີ່ຫຼີ. ພ້າວບໍ່ ຊື່ພໍ່ຈັ່ງ? ຊື່ພ້າວ. ໝາກພ້າວ. ພ້າວ ເຂົາວ່າພາສາຝຣັ່ງເພິ່ນເວົ້າຊື່ວ່າ ເລີໂກໂກ້ ລາວວ່າ ຝຣັ່ງ ໂກໂກນັດບໍ່? ເລີໂກໂກ້ ໝາກພ້າວ ລາວວ່າ ເລີໂກໂກ້ ຫຍັງກໍເລີໂກໂກ້? ເລີໂກໂກ້ນີ້ແຫຼະ. ໂຄໂຄນັດບໍ່? ໂຄໂຄນັດບໍ່? ເພິ່ນວ່າເລີໂກໂກ້ ແລ້ວກໍຊ້າງ ເລີໂກໂກ້ ຊ້າງນີ້ກໍເພິ່ນເວົ້າໄດ້ ໂກໂກນັດ ໝາກພ້າວ. ຊ້າງນີ້ກໍເພິ່ນເວົ້າໄດ້ ຝຣັ່ງເດ້ ຄັນອັງກິດຍັງບໍ່ໄດ້ ໄດ້ແຕ່ຝຣັ່ງ. ຝຣັ່ງ. ຫ້ອງທີສອງນ້ອຍ. ຮະ? ຫ້ອງ ຄັນວ່າຫ້ອງກໍຫ້ອງປະຊອງ ຫ້ອງທີສອງນ້ອຍ ເພິ່ນເວົ້າສູ່ຟັງ. ທີສອງນ້ອຍຕະກີ້ ອ່ານ A B C D ອ່ານ ເພິ່ນເວົ້າໄດ້ນະພຸ້ນ ເພິ່ນໄປເຮັດນຳຊາຍແດນຂະເໝນພຸ້ນ ເພິ່ນຂີ່ຍົນໄປນຳຝຣັ່ງ ໄປວຽງຈັນພຸ້ນ ຂີ່ຍົນມາກັບຝຣັ່ງ ຝຣັ່ງສາມຄົນ ພໍ່ຂ້ອຍຜູ້ໜຶ່ງ. ເວົ້າແປ ໄປຊື້ເປັດຊື້ໄກ່ກໍພໍ່ຂ້ອຍແປໃຫ້ ລາວເປັນໝົດໄດ໋. ບັດນີ້ອັນລາວເສຍໄດ້ຈັກປີແລ້ວ ຕາມທີ່ເຈົ້າອັນນີ້? ລາວເສຍແຕ່ 1900 ຫວ່າງກະໜຶ່ງນ້ອຍໆ ປີກາຍປີຊືນນີ້ເນາະ. ແມ່ນບໍ່? 3 ປີນີ້ບໍ່ ຫຼື 2 ປີນະ ມື້ນີ້ແຫຼະ. 2 ປີແລ້ວ. 2 ປີແລ້ວເສຍນະ? ແມ່ນ ໂອ້ ບໍ່ຈື່. ເສຍຢູ່ໃສ ໃນເຮືອນເອື້ອຍເຈົ້ານະ? ຫຼັກ 8 ນີ້ແຫຼະ. ເພິ່ນຈະກິນແຕ່ປາ ຊີ້ນບໍ່ໄດ້ຊື້ ເອົາປາໄດ້ມາທອດມາປີ້ງມາລາບ ແຈກກະເຮັດປາ ບັດກິນກະກິນທານສາມມື້ນີ້ກະເອົາປານຳ ມີແຕ່ປາກັບປາ. ຄືແນວນັ້ນນະ ຖືແນວນັ້ນບໍ່? ຮະ? ເພິ່ນຖືແນວນັ້ນບໍ່? ເພິ່ນພໍ່ຜູ້ເສຍນີ້ຈະກິນປາ ກິນປາ ແລ້ວບັດນີ້ຊຸມເຈົ້າກໍເລີຍ ບັດລາວເສຍແລ້ວ ຊຸມເຈົ້າກໍເລີຍເອົາປາຫຍັງມາເຮັດຊີ້? ຊື້ປານິນໃນຄອບຄົວແລ້ວຢູ່ຕະຫຼາດ ລູກຫຼານເລີຍໄປຊື້ ເປັນຖົງຢາງ ແບບເນື້ອແບບຫຍັງບໍ່ມີເນາະ ເນື້ອງົວເນື້ອຫຍັງເນາະ? ເນື້ອງົວເນື້ອຫຍັງຫັ້ນບໍ່ມີ ບໍ່ມີ ບໍ່ເຮັດ ສັ່ງແນວນັ້ນເດ້. ແລ້ວກໍເຮັດຄືບຸບເຟນີ້ ໃຜຢາກກໍໄປຕັກເອົາກິນ ມື້ເຮັດບຸນອັນນີ້. ຢາກໜ້ອຍຢາກຫຼາຍກໍຕັກກິນຢູ່ໃນໂຕະ. ນ້ຳຫວານນ້ຳສົ້ມກໍໄປບີບເອົາໃນອັນຜູ້ນັ້ນໃນຈາກ ອັນນີ້ນ້ຳສົ້ມໝາກກ້ຽງ ອັນນີ້ນ້ຳໂອລ້ຽງ ອັນນີ້ ນ້ຳມັນມີສາມຕຸກໃຫ້ບີບກິນເອົາ ໃຜຢາກກະ ບໍ່ໄດ້ເສີບໄດ໋. ຕອນນັ້ນເຈົ້າຍັງຢູ່ຫຼັກ 12 ເນາະ ຫຼັກ 10 ບໍ່? ແມ່ນ ຢູ່ຫຼັກ 12. ເອີ 12 ກະຕ໊ອບນີ້ເລີຍເນາະ. ເອີ ພໍ່ກັບແມ່ເຈົ້າໃຜເສຍນຳກັນ? ແມ່ລະເສຍກ່ອນ ແມ່ເສຍກ່ອນ ແມ່ໝົດອາຍຸ 70. 75. ເກີດວັນສຸກ ເສຍວັນສຸກ. ແມ່ຂ້ອຍລະ ໂອ້ຍ ຜັກຫຍ້າຄາແຂ້ງບໍ່ໄດ້ຊື້ແລ້ວ ເພິ່ນຍ່າງແຕ່ບ້ານພີນໄປຮອດເຊໂນ ໄປຂາຍມັດໜຶ່ງ 2 ກີບ 3 ກີບ ໄດ້ມື້ໜຶ່ງ 40 ບາງເທື່ອ 60 ໄດ້ຫຼາຍເຕີບແລ້ວ. ຈົນຊື້ກາແຂ້ໃຫ້ຂ້ອຍໂຕໜຶ່ງ ຊິໄດ້ເສື້ອກາແຂ້ໄດ້ແມ່. ເພິ່ນກໍໄປຂາຍສອງງວດມາກໍຊື້ໃຫ້. ເອີ ເຫັນໝູ່ນຸ່ງນີ້ຊິໄດ້. ຂ້ອຍກະຊ່ຳຈິມມີຈິມມຳນັ້ນ ລື່ນ ຮູ້ຈັກຊິໄດ້ເສື້ອແລ້ວເດ້. ເພິ່ນຊື້ມາໃຫ້ ຂາຍຜັກ. ຄ່ຳມາແຕ່ໂຮງຮຽນກໍຫ້ວຍກໍຫົດ ຫົດແລ້ວກໍຫົດຢາໃຫ້ພໍ່ແດ່. ຫົດຢາແລ້ວກໍໄປຫາງົວບາດນີ້. ງົວກໍແປດເກົ້າໂຕ ແມ່ນບໍ່? ເອີ ພໍ່ຊື້ລ້ຽງ. ບັດນີ້ເບິດແລ້ວບັດນີ້ຕິ? ໝົດແລ້ວ ເຮັດບາບຫາເຮັດບຸນນຳອ້າຍແດ່. ເຮັດບຸນແດ່ກັບ ເອີ ນັ້ນແຫຼະເນາະ ມັນຫ່າງຫາຍໄປແບບນີ້ແຫຼະເນາະ. ເອີ ໄປໆໆ ມັນ ຫຼາຍສີ່ໂຕ. ເອີ ດິນນັ້ນບໍ່ໄດ້ຊື້ ດິນລັດເອົາໃຫ້. ດິນນັ້ນເຈົ້າບ້ານພີນນີ້ບໍ່? ດິນລັດເອົາໃຫ້. ແຕ່ວ່າຂາຍເບິດແລ້ວລະບັດນີ້? ໂອ້ ຂາຍໝົດແລ້ວ ມາຮັບມາຫາຍແລ້ວ ປັນແລ້ວ ເພິ່ນກໍຂາຍໝົດ. ເອີຍ ນີ້ເຈົ້າຂາຍ ເພິ່ນກໍໄດ້ ເຈົ້າກໍຂາຍຂອງເຈົ້າ ໄດ້ 15 ໄຮ່ໄດ້. ເອີ 15 ໄຮ່ ເຈົ້າຂາຍໄດ້ເທົ່າໃດຕອນ? ໄດ້ 80,000 ໜຶ່ງ. ເອີ ເສຍດາຍເນາະ ຫຼາຍເຕີບໄດ້ປະເທດ. ໝ່ອງໃດລຸງນ້ອຍ? ແຈທາງເຂົ້າທາງນີ້ ໃກ້ວັດບໍ່? ບໍ່ ຍັບມາທາງວັດອີກ. ພີນໃຕ້ຫຼືພີນເໜືອ? ພີນເໜືອນີ້ເດ້ ອັນນີ້ເນາະ. ຈະໄປແລ້ວກໍ ອັນນີ້ທາງເຂົ້າພີນເໜືອເນາະ ໃກ້ຊິໂນນີ້ ແຈພວກນີ້ນາກ່ອຍ. ມີສີ່ລັອກ ອັນນີ້ທາງໄປປາກເຊນີ້. ໜຶ່ງ ສອງ ສາມເດີ ໜຶ່ງ ສອງ ສາມ ສີ່ ຫ້າ ນັ້ນມັນມີຫ້າລັອກເດ້. ນາຈະໄປ 4 ເຮັກຕາໄດ໋. ອັນນີ້ວັດ ອັນນີ້ ເປະທາງແລ້ວບໍ່ດິນເຈົ້າ? ເປະທາງເລີຍດິນເຈົ້າຂ້ອຍນີ້ ໜ້າທາງເລີຍ. ເອີ ໜ້າທາງເລີຍນີ້. ເອີ ອັນທາງແລເຂົ້າພີນເໜືອຄືກັນອັນນີ້. ອັນນີ້ກໍມີ ແຈນີ້ກໍມີເຮືອນເວລາເນາະ ນີ້ສອງສາມຫຼັງ. ເອີ ເຮືອນນີ້ດິນຂ້ອຍ. ເອີ ດິນຊາຍດິນແຮ່ເນາະ. ທາງກາງກໍມີໜອງສະນີ້ ເພິ່ນດຸດ. ຄັນເຈົ້າບໍ່ຂາຍປານນີ້ຈະເປັນເສດຖີແລ້ວປານ. ເອີ ດິນພຽງແຄ່ນັ້ນ. ພໍ່ເພິ່ນຂາຍໝົດແລ້ວແຄມທາງ ເພິ່ນຂາຍແຄມທາງກ່ອນໄດ໋ນີ້. ທາງນີ້ຍັງ ທາງນີ້ກໍກໍໄຜ່ແຫຼະ ມີຫ້ວຍມີຮ່ອງ. ເອີ ມີຫ້ວຍມີສັງມີຫຼີແຫຼະ ນາ 4 ເຮັກຕາເດ້. ນາ ຂະໜາດໄດ້ດຽວ ແຕ່ບໍ່ໄດ້ສ່ຳເດີ່ນເຮືອນເຈົ້າ ສ່ຳຍັງ 600,000 ທີ່ທາງ 600,000 ບາດ.